ສຸກສະບາຍດີ ສຸຂີຈະເລີນກາຍ ຈະເລີນໃຈ ຈະເລີນໄວ ຈະເລີນສີ ຈະເລີນຮັ່ງ ຈະເລີນມີ ຈະເລີນໃນໜ້າທີ່ ແລະ ການງານ. ມື້ນີ້ພວກເຮົາມາທຳຄວາມເຂົ້າໃຈກ່ຽວກັບຄຳເວົ້າທີ່ວ່າ ທຸກໆວຽກມີຄວາມເມື່ອຍຍາກ. ຄຳວ່າຂຶ້ນຊື່ວ່າເຮັດວຽກເຮັດງານ ໝາຍເຖິງ ບໍ່ວ່າຈະເປັນວຽກປະເພດໃດກໍຕາມ, ບໍ່ວ່າຈະເປັນວຽກໃຊ້ແຮງງານ, ວຽກທາງດ້ານສະຕິປັນຍາ, ວຽກໃນຫ້ອງລ້າຫ້ອງການ ຫຼື ວຽກບ້ານ, ທຸກໆວຽກລ້ວນແຕ່ຕ້ອງມີການລົງທຶນດ້ວຍແຮງກາຍ, ແຮງໃຈ, ເວລາ ຫຼື ສະໝອງ. ຄວາມເມື່ອຍບໍ່ໄດ້ມີແຕ່ທາງກາຍຢ່າງດຽວ. ຄຳວ່າບໍ່ມີວຽກງານໃດດອກທີ່ບໍ່ເມື່ອຍ ບໍ່ໄດ້ໝາຍເຖິງຄວາມເມື່ອຍລ້າທາງກາຍຢ່າງດຽວ. ມັນໝາຍເຖິງຄວາມເມື່ອຍລ້າທາງກາຍ ເຊັ່ນ ຢືນດົນ, ຍົກຂອງໜັກ, ເຮັດວຽກກາງແຈ້ງ, ນັ່ງເຮັດວຽກໜ້າຈໍດົນໆ. ຄວາມເມື່ອຍລ້າທາງສະໝອງ ຫຼື ຈິດໃຈ ເຊັ່ນ ຄວາມຄິດ, ຄວາມກົດດັນຈາກນາຍ ແລະ ເພື່ອນຮ່ວມງານ, ຄວາມຮັບຜິດຊອບໃນໜ້າທີ່, ການແກ້ໄຂບັນຫາຕ່າງໆ, ການປະສານງານ ແລະ ຄວາມຄຽດທີ່ເກີດຂຶ້ນ, ຄວາມທໍ້ແທ້ໃຈ ຫຼື ເບື່ອໜ່າຍ ເຊັ່ນ ວຽກທີ່ຈຳເຈ, ວຽກທີ່ບໍ່ເຫັນຜົນ ຫຼື ວຽກທີ່ເຮັດໄປແລ້ວກັບບໍ່ເປັນຜົນຫຍັງກັບມາຕອບແທນ, ບັນຫາກັບເພື່ອນຮ່ວມງານ ຫຼື ຫົວໜ້າ ແລະ ຫຼາຍໆບັນຫາທີ່ເຮັດໃຫ້ທໍ້ແທ້ໃຈ. ບາດນີ້ເຮົາມາເບິ່ງແງ່ຄິດທີ່ສຳຄັນຄື ການຍອມຮັບຄວາມຈິງ. ຄຳເວົ້ານີ້ຊ່ວຍໃຫ້ເຮົາຍອມຮັບຄວາມຈິງທີ່ວ່າ ວຽກ ແລະ ຄວາມເມື່ອຍເປັນສິ່ງທີ່ມາຄູ່ກັນ. ມັນເປັນທຳມະດາທີ່ຄົນເຮົາຕ້ອງເມື່ອຍ, ບໍ່ມີວຽກງານໃດທີ່ສະບາຍແທ້ໆ 100%. ເປັນກຳລັງໃຈ, ການຮູ້ວ່າຄົນອື່ນໆກໍເມື່ອຍຄືກັນ ຈະຊ່ວຍໃຫ້ເຮົາຮູ້ສຶກດີຂຶ້ນ ແລະ ມີກຳລັງໃຈທີ່ຈະສູ້ຕໍ່. ຄວາມເມື່ອຍເປັນສັນຍານທີ່ບອກວ່າ ເຮົາໄດ້ເຮັດບາງສິ່ງບາງຢ່າງສຳເລັດລຸລ່ວງໄປແລ້ວ. ຄວາມໝາຍຂອງການພັກຜ່ອນ. ເມື່ອຮູ້ວ່າວຽກຕ້ອງເມື່ອຍ, ເຮົາຈຶ່ງເຫັນຄວາມສຳຄັນຂອງການພັກຜ່ອນ ແລະ ການດູແລຕົນເອງຫຼາຍຂຶ້ນ ເພື່ອໃຫ້ມີແຮງກັບໄປສູ້ກັບຄວາມເມື່ອຍໃນມື້ຕໍ່ໄປ. ສະຫຼຸບ, ຄຳເວົ້ານີ້ແມ່ນການຢືນຢັນເຖິງຄວາມລຳບາກ ແລະ ຄວາມທຸ່ມເທທີ່ຕ້ອງແລກມາເພື່ອໃຫ້ໄດ້ຜົນສຳເລັດ ຫຼື ໄດ້ຮັບຄ່າຕອບແທນຈາກການເຮັດວຽກງານ. ເປັນການປອບໃຈ ແລະ ໃຫ້ແງ່ຄິດວ່າ ຄວາມເມື່ອຍນັ້ນເປັນສ່ວນໜຶ່ງທີ່ຫຼີກລ່ຽງບໍ່ໄດ້ຂອງການໃຊ້ຊີວິດແບບມີວຽກ ແລະ ມີງານ. ຂໍໃຫ້ທ່ານທັງຫຼາຍສູ້ໆ ແລະ ສູ້ໄປພ້ອມໆກັນ. ສະບາຍດີ ແລະ ຂໍຂອບໃຈ.